ພື່ອເປັນການຕິດຕາມຊຸກຍູ້ ແລະ ເພີ່ມປະສິດທິພາບໃນການຈັດຕັ້ງປະຕິບັດແຜນງົບປະມານແຫ່ງຊາດ, ໂດຍສະເພາະແມ່ນການຄຸ້ມຄອງ ແລະ ເກັບລາຍຮັບເຂົ້າສູ່ງົບປະມານຂັ້ນທ້ອງຖິ່ນ ໃຫ້ຟົດຟື້ນ ແລະ ໄດ້ຕາມແຜນກຳນົດໄວ້. ໃນວັນທີ 30 ກໍລະກົດ 2026 ນີ້, ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະນຳຈາກກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງເຄື່ອນໄຫວຊຸກຍູ້ ແລະ ຕິດຕາມວຽກງານຢູ່ຄະນະຄຸ້ມຄອງດ່ານສາກົນແດນສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ. ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ພ້ອມດ້ວຍພະນັກງານນຳພາຄຸ້ມຄອງຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມ. ທ່ານ ວັນລະຄອນ ທໍລະທາ ຮັກສາການຫົວໜ້າຄະນະຄຸ້ມຄອງດ່ານສາກົນແດນສະຫວັນ ໄດ້ລາຍງານໃຫ້ຮູ້ເຖິງສະພາບການຈັດຕັ້ງປະຕິບັດວຽກງານຄຸ້ມຄອງດ່ານໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ໂດຍສະເພາະແມ່ນຜົນການຈັດເກັບລາຍຮັບໃນປີ 2026 ນີ້ ສາມາດປະຕິບັດໄດ້ແລ້ວ 123 ຕື້ 400 ລ້ານກວ່າກີບ, ຄິດເປັນ 61.70% ຂອງແຜນການປີທີ່ຕັ້ງໄວ້ 200 ຕື້ກີບ. ລາຍຮັບຕົ້ນຕໍແມ່ນໄດ້ຈາກການເກັບຄ່າທຳນຽມພາຫະນະເຂົ້າອອກ, ຕູ້ຄອນເທນເນີ, ຄ່າບໍລິການແບບພິມສະຕິກເກີ ບ.53 ຕະຫຼອດຮອດການຈັດເກັບຈາກການນຳເຂົ້າ ແລະ ສົ່ງອອກສິນຄ້າເຄື່ອງຂອງຜ່ານແດນ. ໂອກາດນີ້, ທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍບັນດາກົມກ່ຽວຂ້ອງຈາກສູນກາງ ແລະ ທ້ອງຖິ່ນ ໄດ້ຮ່ວມກັນຫາລື ແລະ ແລກປ່ຽນຄຳຄິດເຫັນຢ່າງກົງໄປກົງມາ, ໂດຍສະເພາະແມ່ນການເພີ່ມປະສິດທິພາບໃນວຽກງານການເກັບລາຍຮັບເຂົ້າງົບປະມານ. ໂອກາດດັ່ງກ່າວ, ທ່ານຮອງນາຍົກລັດຖະມົນຕີ ໄດ້ໃຫ້ທິດຊີ້ນຳທີ່ສຳຄັນ, ໂດຍສະເໜີໃຫ້ທົບທວນຄືນເນື້ອໃນສັນຍາດ້ານການເກັບຫັກເປີເຊັນພາສີອາກອນຕ່າງໆ ໃຫ້ມີຄວາມຖືກຕ້ອງ, ສອດຄ່ອງຕາມຄວາມເປັນຈິງ ແລະ ເປັນໄປຕາມກົດໝາຍທີ່ວາງໄວ້ຢ່າງເຂັ້ມງວດ. ພ້ອມກັນນັ້ນ, ກໍໄດ້ເນັ້ນຢ້ຳໃຫ້ຜູ້ຮັບເໝົາເລັ່ງໃສ່ການກໍ່ສ້າງໂຄງການພັດທະນາບໍລິເວນດ່ານສາກົນຫຼັງໃໝ່ໃຫ້ສຳເລັດໂດຍໄວ, ເພື່ອຮອງຮັບກັບການຂະຫຍາຍຕົວດ້ານການຄ້າ, ການຂົນສົ່ງ ແລະ ການພັດທະນາທີ່ນັບມື້ນັບເພີ່ມຂຶ້ນ. ພາຍຫຼັງສຳເລັດການເຮັດວຽກຢູ່ອາຄານດ່ານ, ທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍຄະນະ ຍັງໄດ້ເດີນທາງລົງຕິດຕາມເບິ່ງຈຸດການເກັບເງິນຕາມເສັ້ນທາງເລກ 9 ຕື່ມອີກ ເພື່ອເບິ່ງສະພາບຄວາມເປັນຈິງ ແລະ ເຮັດໃຫ້ການຄຸ້ມຄອງບໍລິຫານການຈັດເກັບລາຍຮັບມີຄວາມໂປ່ງໃສ, ວ່ອງໄວ ແລະ ມີປະສິດທິຜົນສູງສຸດ.